ນຳບໍ່? ໄປມີວຽກບໍ່? ນີ້ນ້ອງຜູ້ເອົາແພຂ້າມໃຫ້ເຮົາ. ໃຜຊິດຶງແພຂ້າມໃຫ້ຂ້ອຍບາດນີ້? ໄປເລີຍບໍ່? ໄປຢື ໄປແຫຼະ. ເອົາເລີຍ ເອົາເລີຍ ເອົາ. ນີ້ ບັດນີ້ ຊ້ອນສອງເດ້ ມັນໜັກເດ້. ໂອ້ ບໍ່ ຈຳກຶບ ເຢ້ຍ ມັນນີ້ແຫຼະ ຢາງມັນຈຶ່ງໝົດນະ ຄືເລີຍ. ເຈົ້າກໍຍໍກົ້ນຂຶ້ນ. ສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເດີ. ພົບພໍ້ກັນມື້ນີ້ກະພາພີ່ນ້ອງເຂົ້າປ່າເຂົ້າດົງນີ້ແຫຼະພີ່ນ້ອງ. ເອົາ ສາວຜູ້ໄທເຮັດຫຍັງຢູ່? ສະບາຍດີ. ຫາກະມາແຕ່ງານແຕ່ງບ່າວຮຽງພີ່ນ້ອງເອີຍ ມື້ວານນີ້. ປວດຕາ. ຫາກະມາແຕ່ງານແຕ່ງພີ່ນ້ອງ. ສາວຜູ້ໄທນີ້ແມ່ນຍັງຄ້າງຢູ່ບໍ່? ເມື່ອຄືນນີ້ ວານນີ້ເມົາແປເມົາແປນເນາະ. ແລ້ວແຕ່ງານແຕ່ງບ່າວຮຽງກະເຂົ້າຊົນນະບົດ ພາທ່ານຜູ້ຊົມໄປຫານ້ອງເໜືອ ນ້ອງວອນ ນ້ອງໄມກ່ອນພີ່ນ້ອງເອີຍ. ສາວຜູ້ໄທເຊົາແລ້ວບໍ່ເມົາຄ້າງນະ? ນັ່ງໄປຊື່ໆ ນຳລົດ ຈະຕົກລົດແຫຼະ. ມື້ວານນີ້ເພິ່ນມ່ວນນະ ກະໄດ້ມ່ວນໄດ໋ພີ່ນ້ອງເອີຍ ເຕັ້ນດອງໆດອງໆຢູ່. ໄດ້ໝູ່ໃໝ່ເດ້ ທັງໄດ້ໝູ່ໄດ້ຄູ່ເນາະ. ມີແຕ່ຢູທູບເບີມື້ວານນີ້ເຕັມຢູ່ ກະທຶກຢູ່ ມ່ວນໆໆ ດອງບ່າວຮຽງ ງານແຕ່ງບ່າວຮຽງ ກະຍິນດີກັບເພິ່ນພີ່ນ້ອງເອີຍ. ຫຼັງຈາກສຳເລັດໄປງານດອງເພິ່ນແລ້ວ ກະມື້ນີ້ເດີນທາງເຂົ້າໄປຫາສາວງາມບ້ານປ່າອີກພີ່ນ້ອງເນາະ. ໄປ ດຽວມື້ນີ້ຊິໃຫ້ເບິ່ງເສັ້ນທາງການໄປ ມື້ນີ້ສາວຜູ້ໄທຊິຍ່າງຈັກບ່ອນ ດຽວຕິດຕາມເບິ່ງເອົາພີ່ນ້ອງເອີຍ. ອັນນີ້ຫ້ວຍແລກເດ້ພີ່ນ້ອງເອີຍ ຫ້ວຍແລກແລ້ວນີ້. ເສັ້ນທາງນີ້ ໂອ້ ຍາກຂະໜາດນະ. ມື້ນີ້ເຮົາໃສ່ຕີນໜາມມາແລ້ວມື້ນີ້. ເອົາ ສາວຜູ້ໄທຈັບເດ້ ວ່າງຢູ່ບໍ່ມືເຈົ້າ? ໃຫ້ເບິ່ງ ໃຫ້ພີ່ນ້ອງເພິ່ນໄດ້ເຫັນນຳ ທີ່ຈັບຕົວພີ້. ໂອເຄ ໄດ້ ໄປໄດ້. ນີ້ ລິດ ລິດ ໂຕກະເພິ່ນລະຈະລົ້ມລະ. ຍັງຢາງໜາມນີ້ຄືມັນອັນນັ້ນວະ ຄືລ່ອນແທ້. ອໍ ພີ່ນ້ອງເພິ່ນລົກມັນ ສາວຜູ້ໄທ ໝູນກ້ອງກ່ອນ ເພິ່ນລົກມັນ. ດຽວເບິ່ງກ່ອນ ເບິ່ງ ກ່ອນຊິໄປກໍຢ້ຽມເພິ່ນກ່ອນ. ລົກມັນເນາະແມ່ເຖົ້າເນາະ. ໂອ້ ນີ້ ແລ້ວໝົດແລ້ວບໍ່? ແລ້ວໝົດແລ້ວເນາະ ໃສ່ກະສອບແລ້ວ. ໄດ້ຈັກເປົາ? ຍັງບໍ່ໄດ້ນັບ ຍັງບໍ່ໄດ້ນັບ. ໄດ້ 100 ເປົາ. ໂອ້ ລົກໃສ່ກະສອບແລ້ວກໍໃສ່ລົດຈັກເລີຍພີ່ນ້ອງນີ້ ນີ້ໃສ່ກະສອບໄປນີ້ແຫຼະ. ງາມບໍ່ມັນປີນີ້? ອໍ ແທ້ບໍ່? ງາມ. ຊວນ FC ກິນນຳແດ່ ຜູ້ສາວເດ້ນີ້ພີ່ນ້ອງ. ມາກິນສົ້ມນຳກັນເດີ ນະ. ນ້ອງຫຍັງກໍລືມລະ? ຕາ ນ້ອງຕາ. ນີ້ເພິ່ນໃສ່ລົດຈັກແກ່ລຳມັນໄປນີ້ແຫຼະພີ່ນ້ອງ. ພວກແລ້ວ ຕົ້ນມັນອັນນີ້ ຈັກມັນນີ້ຫຍັງບຸ ເຮົາກໍບໍ່ຈັກ. ຈໍລະເຂ້ບໍ່ ຫຼືອັນ ກັນຊີ ກັນຊີ. ໂອ້ຍ ຈັກເອີ້ນຫຍັງວະ ໄປຊິຈັກ. ເມືອງໄທກໍຈັກເອີ້ນພາສາຫຍັງພີ່ນ້ອງເອີຍ ນີ້ເດ້ ມັນສຳປະຫຼັງເນາະ. ມັນສຳປະຫຼັງ ແຕ່ວ່າມີພັນຄືກັນ ຈັກພັນຫຍັງ. ນີ້ເດ້ສວນເພິ່ນພີ່ນ້ອງ ຄືຊິໄດ້ຫຼາຍລ້ານຢູ່ດອກ. ໄດ້ຢູ່ 10 ລ້ານເນາະ ຂາຍມັນນີ້ເນາະ. ໄດ້ 2-3 ລ້ານ. ໄປໆ ພີ່ນ້ອງ ໄປກ່ອນ ວ່າຫຍອກເພິ່ນ. 150 ເປົາກໍ ຮ້ອຍ ບໍ່ຮອດເຮັກຕາເນາະ. ປະມານເຄິ່ງເຮັກຕາເນາະ. ໂດຍໆ ໄປເຮົາ ສາວຜູ້ໄທ. ນນີ້ຢາງ ອັນນີ້ນະ ກວ່າເກົ່າອີກ. ໂອ້ຍ ບໍ່ລອດແລ້ວ ມັນຄືເປັນແບບນີ້? ແມ່ນມັນອ່ອນບໍ່? ຄືວ່າກວ່າອັນຢາງລ່ອນອີກ. ມັນບໍ່ໄດ້ອ່ອນ ບີບກໍບໍ່ໄດ້. ແລ້ວມັນເປັນຈັ່ງໃດບາດນີ້ນະ? ເປັນນຳຢາງ ຢາງຍືດຫຍຸ້ນບໍ່? ໂອ້ຍ ມັນຢາງອັນນັ້ນຢູ່ພີ່ນ້ອງ ແຕ່ມັນສະບັດ ແບບມັນອັນນັ້ນນະ ມັນແກວ່ງນະພີ່ນ້ອງ ມັນກໍແຂງຢູ່ນະ. ໂອ້ຍ ຊິໄດ້ຖອດຖິ້ມອີກແລ້ວ. ມັນບິດມັນບ້ຽວຫັ້ນນະພີ່ນ້ອງ ຊິວ່າໄດ້ດີວະ ເວລາຂີ່ແລ້ວມັນຕົກຂຸມແລ້ວມັນ ມັນເບວໄປເລີຍ ມັນອ່ອນໄປເລີຍ. ໂອ້ຍ ຕີນເກົ່າມັນດີທີ່ສຸດ ເນາະ. ມັນເຮັດໃຫ້ເຮົາເສຍຊົງໃນການ ໂອ້ ຍາກຂ້ອຍໄດ໋ຫັ້ນ ມັດໄປນະ ຍາກຂ້ອຍໄດ໋ຫັ້ນ. ຍາກ ເຂົາຖືກ້ອງອີກ ທັງຈັນ ທັງຈັບລົດແດ່ ທັງອີກຖືກ້ອງ ໄປແມ່ນຫຍັງກໍ ມັນແກວ່ງ ທ້າຍມັນແກວ່ງແບບມັນ ວ່າ ແກວ່ງແບບນີ້ເລີຍນະ ຄັນເລີຍລົງນ້ຳມັນ ໂອ້ຍ ມັນຄືເປັນນີ້ວະ ມີຫ້ວຍໄປນີ້. ໂອ້ຍ ເພິ່ງຈະປ່ຽນຢາງໃໝ່ນະ ຄືເປັນອັນນີ້ວະ. ໄປ ແລະ ຊິໄດ້ເສຍເງິນອີກແລ້ວ. ແລ້ວ ໝົດຍາມຝົນແລ້ວກໍຍັງເປື້ອນທາງ ໄປແຫຼະ. ຂີ່ບໍ່? ບໍ່ ຖອດລອງແລ້ວ ຈະຊິຂີ່ພຸ້ນນະ ບັກເລິກໆນີ້ພຸ້ນ. ທຳບໍ່ ໄປມີວຽກບໍ່? ນີ້ນ້ອງຜູ້ເອົາແພຂ້າມໃຫ້ເຮົາ ໃຜຊິດຶງແພຂ້າມໃຫ້ຂ້ອຍບາດນີ້? ໄປເລີຍບໍ່? ໄປຢື ໄປແລະ ດົງຄຸນີ້ ວິນຕໍ່ເຮືອບໍ່? ຮັບປາກເພິ່ນວ່າມື້ນັ້ນເພິ່ນເອົາແພຂ້າມນະ ຊິເອົາເກີບໃຫ້ລາວ ໄດ້ບໍ່? 36 ຖືກບໍ່? ເອົາ ຖືເລີຍ ຖືເບິ່ງ ສົບເບິ່ງ ສົບຍິງ. ເພິ່ນເອົາເກີບຫາດ ເພິ່ນວ່າ ແມ່ນຢືມເກີບໝູ່ບໍ່? ປຽກບໍ່? ພໍດີເລີຍ. ໂອ້ ຈົນຍັງຢາກລົມລ່ວງເດ້. ເອີ ເຈີ ໄປ. ອັນນີ້ງົບເຮົາເອງ ຢາກໃຫ້ນ້ອງເພິ່ນ ຂອບໃຈ ວ່າຂອບໃຈນະ. ໂອ້ ຍ່າງເລີຍເນາະ. ນີ້ແຫຼະພີ່ນ້ອງ ສັນຈອນການເດີນທາງຂອງຊາວບ້ານເພິ່ນ ມີແຕ່ຍ່າງແບບນີ້ແຫຼະ. ມື້ອື່ນກັບເນາະ ນອນບໍ່? ມື້ແລງນອນພຸ້ນເລີຍ. ເອີ ນອນຢູ່ພຸ້ນເລີຍ ຢູ່ບ້ານນ້ອງໃຈພຸ້ນບໍ່? ທາງບ້ານນ້ອງໃຈພຸ້ນແຫຼະເນາະ. ເພິ່ນໄປຢາມພີ່ນ້ອງເພິ່ນບໍ່ສະບາຍ. ຜູ້ໃດເນາະພີ່ນ້ອງ? ດົງແຫຼະບໍ່? ດົງຢາກກວ່ານາ. ເອີ. ດົງລະຍາວເອີຍ. ເອີ ໄປກັບແມ່ບໍ່? ແມ່ໄດ້ເນາະ. ຍ່າງໄປຍ່າງມາເອົາເນາະ. ເພື່ອຊິຮອດກໍແພງ. ໂອ້ຍ ເປັນຊົ່ວໂມງພຸ້ນ 12 ໂມງພຸ້ນນັ້ນລະເນາະ. ນີ້ມີອັນຜູ້ດຶງແພໃຫ້ແລ້ວມື້ນີ້. ໃຜຊິເອົາແພຂ້າມໃຫ້ຂ້ອຍບາດນີ້? ຍ່າງຂ້າມເອົາບໍ່? ບໍ່ ອັນນັ້ນເນາະ ເນື້ອຢູ່ເຮືອນບໍ່? ດັງແທ້ບໍ່? ດັງບໍ່? ໝໍ້ເນື້ອອາດົງບໍ່? ອາດົງ ອັນບໍ່ປີເລບໍ່? ເອີ ຢູ່ເຮືອນເຂົາວ່າ ນ້ອງເນື້ອນ້ອງວອນ. ໄປ ໄປເດີ ເຈີເອົາ. ຍ່າງ ນີ້ກະໝູ່ບ້ານແລກທີ່ເຂົ້າມາພີ່ນ້ອງ. ໂອ້ໂຫ ບິນຂຶ້ນຂອງນີ້. ໂອ້ ເລິກເວີຍ. ເມື່ອຍ ມັນຮູ້ສຶກວ່າຄືວ່າເມື່ອຍກວ່າເກົ່າອີກເດ້ ຂີ່ລົດມື້ນີ້ນະ. ອັນນີ້ໝູ່ບ້ານໜອງຕຽນພີ່ນ້ອງ ໝູ່ບ້ານໜອງຕຽນ. ຟັນຟືນ ກອກໆໆ. ໝູ່ບ້ານບໍ່ມີໄຟຟ້າ. ຢາງມໍໄຊນີ້ ບ່າວຈ້ອຍປ່ຽນເສັ້ນໜຶ່ງ 300 ບາດ ເອີຍ 500 ບາດພີ່ນ້ອງ. ມັນເປັນແບບນີ້ ສົງໄສຊິໄດ້ປ່ຽນໃໝ່ອີກລະ ຫຼືມັນເປັນຢາງຍືດຫຍຸ້ນບໍ່? ບໍ່ເຂົ້າໃຈຄືກັນ. ລຸ້ນນີ້ບໍ່ເຄີຍໃຊ້ກັນ ເປັນຢາງໜາມ. ທາງເລີຍ ເລີະໄປ. ອັນນີ້ເວົ້າກັບສາວຜູ້ໄທວ່າ ເຮົາຊິໄປລ່ອງໃດດີນີ້ ພີ່ນ້ອງ ຊິໄປລ່ອງໃດດີນີ້ ມັກລ່ອງໃດກໍໄປລ່ອງນັ້ນ ສາວຜູ້ໄທ. ຍ່າງອີກແລ້ວ ໂອ້ ໄປກ່ອນເດີບັດນີ້ ຂຶ້ນມາພີ້ ເອົາລ່ອງກາງນີ້ແຫຼະ ນີ້ໆ ລ່ອງໂຕນີ້. ເອົາລ່ອງກາງນີ້ບໍ່? ເອີ ນີ້ລ່ອງໂຕນີ້ ຄາຫັ້ນບັດນີ້ ເສັດຄາ ໄມ້ຄາ ຍ່າງແລ້ວ. ເອົາ ເອົາ ເນະ ເນະ ເຫັນບໍ່? ມັນຜິດແລ້ວມັນໄປເລີຍ. ເຫັນບໍ່? ມັນຜິດແລ້ວມັນໄປເລີຍລົດເຈົ້ານະ ມັນຄືເປັນບໍ່ດີ ໄມ່ເຂົ້າໃຈເລີຍ ແທ້ມັນຈະຈອດຫັ້ນນະ ເບວເລີຍ. ຮະ? ຈະຈອດມັນຄືເບວບັດນີ້. ເອີ ໂອ້ຍ ມື້ນີ້ພັດເປັນຕີນມາຂ້າງແໜ່ ບັດສຸດທ້າຍໄດ້ຍ່າງຕະຫຼອດ. ຍ່າງນຳຢາງນີ້ແຫຼະ ເນາະ. ໄປ ໄປ ເອົາເຄິ່ງທາງແລ້ວ. ໂອ້ຍ ຄົນຂັບກໍເມື່ອຍກັນ. ສະເພາະອັນເຂົາຈຸນ້ອງນະ ເຂົາຈັ່ງຍ່າງເອົາເນາະ. ຍ່າງລະດີທີ່ສຸດນີ້ນະ. ລາວກໍຂີ່ລົດ ໂອ້ຍ ແຮງເມື່ອຍ. ເອົາ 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 ເລືອກເອົາ ເລືອກເອົາ. ນີ້ ບັດນີ້ ຊ້ອນສອງເດ້ ມັນໜັກເດ້. ໂອ້ ບໍ່ ຈຳກຶບເລີຍ. ມັນນີ້ແຫຼະ ຢາງມັນຈັ່ງໝົດນະ. ຂຶ້ນເລີຍບໍ່? ຂຶ້ນແລ້ວເນາະ. ຂຶ້ນບໍ່? ຄ່ອຍໆຂຶ້ນເອົາ. ເອີ ໄປ ຄ່ອຍໆຂຶ້ນເອົາ. ຄ່ອຍໆ ຍ່າງນີ້ບໍ່ແຮງ ໂນນນີ້ໄກເດ້. ໂນນຕົວນີ້ສູງເດ້ ໂນນຕົວນີ້ເດ້. ຂາຂຶ້ນບໍ່ຍາກປານໃດ. ມັນເປັນບໍ່ຍາກ ມັນເປັນຮ່ອງ ມັນເປັນຮ່ອງ. ເຫັນບໍ່ຮ່ອງ? ໄປ ເຫັນຂາກະລອຍໝົດແລ້ວ. ມືກ້ອງຈັບກ້ອງບໍ່ຈັກວ່າປິ່ນໄປທາງໃດ. ປິ່ນໄປທາງນີ້ແຫຼະ. ໂອ້ຍ. ເອົ້າ ເຈົ້າກຳເບຣກບໍ່ ມັນຄືໄຫຼລົງມາ. ເຂົາຄືບໍ່ຂຸດກວ້າງໆ. ໂອ້ຍ ທາງໃດກໍລົດເຂົາເຈົ້າໄປໄດ້ຢູ່. ເລືອກທາງໃດ? ໄມ່ກໍລົງບ່ອນນີ້ແຫຼະນີ້ ຕ່ຳລົງນີ້ກະ ເລືອກເອົາ. ເທິງກັບ ໂອ້ຍ ເຮັກເຕັກ ເປັນຕາຢ້ານ. ມາ ມາ ໂຢ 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 ໄປ. ເຈົ້າກໍຍໍກົ້ນຂຶ້ນ. ສະຫຼຸບມັນກໍໄປຄືເກົ່າອີກ. ໄປແລ້ວ ມາແລ້ວ ໄປ ຈັບ ເປັນນາຍບ້ານຢູ່ພີ້ຊະບໍເນາະ. ເນາະທ່ານຜູ້ຊົມ ມາເປັນນາຍບ້ານຢູ່ພີ້ບໍ? ຄືຊິແມ່ນລາຄາໄອ້ປາໄຫຼເຜືອກຫຍັງນີ້ລະ ມັນລາຄາມັນຖືກ. ແລ້ວ ຄົນມາເອົາເຮົາຢູ່ບໍ່? ເດ້ ຄົນທາງ ປາໄຫຼມັນລາຄາມັນຖືກ ແລ້ວເຂົາບໍ່ໄປຫາ. ເອົາ ພີ່ນ້ອງ ມາຮອດທ່າໝູ່ບ້ານພຸ້ນລະ. ໂອ້ຍ ຍາວໄປຫຼາຍເຕີບ ປວດໝົດແຂນ. ເຮົາແຮງໝົດສະພາບເລີຍເຮົາ. ໂອ້ຍ ຍ່າງໜ້ອຍດຽວໜຶ່ງມື້ນີ້. ໂອ້ ມື້ນີ້ໃຫ້ຂີ່ນຳຢູ່ມື້ນີ້. ໜ້ອຍດຽວວະ. ຫິວເຂົ້າແລ້ວບໍ່? ບໍ່ໄດ້ຫິວເຂົ້າ ຫິວນ້ຳນະ. ຢາກແຕ່ນອນ. ເອົາ ເວົ້ານັ້ນອີກ. ອ່ະ ພີ່ນ້ອງ ຄືວ່າຮອດແລ້ວໝູ່ບ້ານເພິ່ນເນາະ. ເຮົາກໍຊິໄດ້ນັ່ງໃຫ້ເຂົາເອົາແພມາຮັບ ແລ້ວກໍຂ້າມໄປຫາເຂົາ. ນ້ອງເໜືອໜ້າຈະຢູ່ເຮືອນ ເພາະວ່າຫາກໄອ້ປາໄຫຼອັນເຜືອກນີ້ມັນບໍ່ເປັນລາຄາ ຄືເປັນລາຄາມັນຫຼຸດລົງເນາະ ຈາກໂລ 2000 ກີບນີ້ ກໍໜ້າຈະຫຼຸດເຫຼືອຢູ່ປະມານໂລ 1000 ປາຍເນາະ. ເຂົາເຈົ້າເລີຍບໍ່ໄດ້ໄປຫາ. ມື້ນີ້ໜ້າຈະຢູ່ຫຼາຍຄົນຢູ່ພີ່ນ້ອງເນາະ. ພຸ້ນລະ ແພເພິ່ນກຳລັງເອົາມາຢູ່. ໂອ້ຍ ແພນ້ອຍອີ່ຫຼີເຮີ້ຍ. ໂອ້ຍ ໝົດທັງສີ່ນະ. ປະມານ ມາສອງຄົນເນາະ. ເອົ້າ ຈັ່ງໃດກໍຖ້າເບິ່ງພີ່ນ້ອງເອີຍ. ນ້ຳໜັກເຮົາກໍອັນຈຸ່ມລະ ນ້ຳໜັກເຮົາ.